ທ່ານຜູ້ຊົມ, ສຳລັບບ້ານດົງປະແຫຼບ ເປັນບ້ານໜຶ່ງທີ່ຂຸ້ນຂ້ຽວກະກຽມຄວາມພ້ອມ ແລະ ສ້າງຂະບວນການຕ່າງໆ ເພື່ອສຸມໃສ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ. ທ່ານ ສຸລິນທອນ ສຸວໍລະວົງ ນາຍບ້ານດົງປະແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ກ່ຽວກັບການກະກຽມຄວາມພ້ອມ ໃນການເປັນເຈົ້າການປະກອບສ່ວນຕໍ່ບັ້ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້. ເຊິ່ງບ້ານດົງປະແຫຼບເປັນບ້ານໜຶ່ງທີ່ຂຸ້ນຂ້ຽວລົງເຜີຍແຜ່ເອກະສານ ເພື່ອເຊື່ອມຊຶມໃຫ້ແກ່ປະຊາຊົນບັນດາເຜົ່າ, ພ້ອມທັງປຸກລະດົມໃຫ້ເຂົາເຈົ້າມີສ່ວນຮ່ວມໃນການເກັບກຳຂໍ້ມູນຜູ້ມີສິດເລືອກຕັ້ງ ແລະ ມາໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຜູ້ແທນປະຊາຊົນ ແລະ ພ້ອມກັນສ້າງຂະບວນການຕ່າງໆ ໃຫ້ຟົດຟື້ນ ແລະ ມ່ວນຊື່ນ. ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດເນາະ ຊຸດທີ 10 ແລະ ສະມາຊິກສະພານະຄອນຫຼວງ ໄທເຮົາໄດ້ກະກຽມຄວາມພ້ອມໝົດທຸກຢ່າງເນາະ ຫຼືວ່າການປ້ອງກັນເນາະ ວຽກງານຕ່າງໆ ໄທເຮົາໄດ້ກະກຽມເນາະ ລາຍຊື່ທຸກຢ່າງ ແລະ ເຮົາກໍໄດ້ສົ່ງໃຫ້ທາງເມືອງເນາະ ເປັນທີ່ຮຽບຮ້ອຍແລ້ວເນາະ. ຄວາມພ້ອມຂອງເຮົາໄດ້ກະກຽມຄວາມພ້ອມໄດ້ເບິດທຸກຢ່າງແລ້ວໃນປັດຈຸບັນເນາະ. ບ້ານດົງປະແຫຼບໄດ້ແບ່ງອອກເປັນສອງໜ່ວຍ ເປັນບ່ອນເລືອກຕັ້ງ ຄືໜ່ວຍທີ 1 ແມ່ນຢູ່ມູນນິທິຈີນ ນະຄອນຫຼວງວຽງຈັນ ໂດຍປະກອບມີຜູ້ມີສິດເລືອກຕັ້ງທັງໝົດ 836 ຄົນ ແລະ ໜ່ວຍເລືອກຕັ້ງໜ່ວຍທີ 2 ແມ່ນຢູ່ວັດປ້ອງແກ້ວ ດົງປະແຫຼບ ປະກອບມີຜູ້ມີສິດເລືອກຕັ້ງທັງໝົດ 835 ຄົນ, ລວມແລ້ວຢູ່ບ້ານນີ້ມີຜູ້ມີສິດເລືອກຕັ້ງທັງໝົດ 2,567 ຄົນ, ເປັນຍິງ 1,349 ຄົນ. ມາຮອດໄລຍະນີ້, ວຽກງານຕ່າງໆທີ່ກະກຽມໃສ່ບັ້ນການເລືອກຕັ້ງຄັ້ງນີ້ ແມ່ນໄດ້ສຳເລັດແລ້ວໂດຍພື້ນຖານ. ໂອກາດນີ້, ທ່ານ ສຸລິນທອນ ສຸວໍລະວົງ ຍັງໄດ້ຮຽກຮ້ອງທຸກພາກສ່ວນ, ໂດຍສະເພາະແມ່ນປະຊາຊົນທີ່ມີອາຍຸແຕ່ 18 ປີຂຶ້ນໄປ ໃຫ້ໄປໃຊ້ສິດເລືອກຕັ້ງຢ່າງພ້ອມພຽງ ແລະ ຖືກຕ້ອງຕາມກົດໝາຍ, ເພາະວ່າການໃຊ້ສິດແມ່ນສະແດງອອກເຖິງຄວາມເປັນເຈົ້າຂອງອຳນາດອະທິປະໄຕຂອງປະຊາຊົນ ແລະ ເປັນການຮ່ວມມືໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຕໍ່ໄປ.